ໄຂ່ສູດຊາວວັງ ສູດນີ້ບອກເລີຍວ່າເດັດແທ້ ສົມຊື່ເຂົ້າຈີ່ຊາວວັງ. ແຕ່ຢາກບອກໃຫ້ທຸກຄົນຮູ້ເລີຍເນາະ ບາງເທື່ອຫຼາຍຄົນຢ້ານໄດ໋ເນາະວ່າ ຂຶ້ນຊື່ວ່າຊາວວັງນີ້ມັນຕ້ອງເຮັດຍາກ ແນວນັ້ນແນວນີ້ເນາະທຸກຄົນເນາະ ຄິດສາລະພັດ. ແຕ່ບອກເລີຍວ່າບໍ່ໄດ້ເຮັດຍາກດັ່ງທີ່ຄິດທຸກຄົນ ມາເຮັດສູດນີ້ງ່າຍທີ່ສຸດເລີຍເນາະ. ກ່ອນອື່ນມາກຽມໄຂ່ກັນເລີຍທຸກຄົນ. ຕີໄຂ່ ຫຼື ຕອກໄຂ່ໃສ່ຖ້ວຍເນາະທຸກຄົນເນາະ ສອງໜ່ວຍພໍທຸກຄົນ ເພາະມື້ນີ້ເຮົາຈະເຮັດໃຫ້ເບິ່ງຊື່ໆເນາະ. ເຮົາຈະເຮັດສີ່ກ້ອນນັ້ນເອງທຸກຄົນເນາະ ສີ່ກ້ອນ ເອີ້ນເຂົ້າຈີ່ເອີ້ນກ້ອນບໍ່ ຫຼື ສີ່ໄມ້ເນາະທຸກຄົນເນາະ. ແລ້ວກະຕອກໄຂ່ໃສ່ຖ້ວຍເນາະ ຕອກໄຂ່ໃສ່ຖ້ວຍໃສ່ຊາມ ແລ້ວກະຕີໃສ່ຊ້ອມຕີທຸກຄົນ ເພາະວ່າການໃສ່ຊ້ອມຕີນີ້ມັນຄ້າຍໆຄືອັນຕີແປ້ງເລີຍທຸກຄົນ ອັນຕີໄຂ່ໄຟຟ້າເລີຍເນາະ. ໃສ່ສູດນີ້ປະນີປະນອມທຸກຄົນເນາະ ຕີໃຫ້ເຂົ້າກັນເດີ. ສູດນີ້ຈະບໍ່ໄດ້ປະສົມແປ້ງ ຈະບໍ່ໄດ້ປະສົມນ້ຳເດີທຸກຄົນເດີ ເປັນໄຂ່ສົດໆໄປເລີຍ ແລ້ວກະປຸງລົດດ້ວຍຜົງນົວ ແລ້ວກະຊອດແມັກກີ້ນັ້ນເອງເດີທຸກຄົນເດີ. ເປັນຫຍັງວ່າສູດຊາວວັງ ແຕ່ກີ້ຫັ້ນມີແມັກກີ້ບໍ່ຊາວວັງ? ແຕ່ກີ້ຫັ້ນກໍບໍ່ມີແມັກກີ້ທຸກຄົນ ແຕ່ວ່າການທີ່ເຮົາຕື່ມຊອດແມັກກີ້ເຂົ້າໄປນະ ມັນຈະເພີ່ມຄວາມຫອມ ແລ້ວກະຄວາມຫວານ ຄວາມນົວ ເພື່ອເພີ່ມລົດຊາດໃຫ້ເຂົ້າຈີ່ຂອງເຮົານີ້ນະ ແຊບຍິ່ງຂຶ້ນທຸກຄົນ. ຫຼັງຈາກປຸງແລ້ວເນາະ ແລ້ວກະຕີໆໃຫ້ເຂົ້າກັນຕາມເຄີຍ ບໍ່ຈຳກັດວ່າຕ້ອງຕີແຕ່ທາງຂວາເທົ່ານັ້ນ ແລະ ທາງຊ້າຍເທົ່ານັ້ນທຸກຄົນ ຕີໄຂ່ກໍຄືຕີໄຂ່ທຸກຄົນ ຕີໃຫ້ມັນເຂົ້າກັນເນາະ ຕີບໍ່ໃຫ້ມັນເປັນຢ່າງເປັນຍ່ວຍເນາະ ອັນນີ້ໃຫ້ມັນເຂົ້າກັນຢ່າງລະອຽດເລີຍ. ເມື່ອຕີໄຂ່ເຂົ້າກັນແລ້ວທຸກຄົນ ເຮົາມາກຽມເຂົ້າກັນເລີຍ. ໂຕນີ້ໃສ່ເຂົ້າໜຽວໜຶ້ງທຸກຄົນ. ສູດນີ້ນະ ຢາກບອກວ່າບໍ່ສະເພາະເຈາະຈົງວ່າຕ້ອງໜຶ້ງເຂົ້າມາປັ່ນເຂົ້າຈີ່ເທົ່ານັ້ນທຸກຄົນ. ໜຶ້ງເຂົ້າໜຽວທີ່ເຮົາກິນປົກກະຕິເດ້ທຸກຄົນເນາະ ເປັນເຂົ້າໜຽວ ໜຶ້ງເຂົ້າທີ່ເຮົາກິນປົກກະຕິ. ຖ້າໃຜທີ່ໜຶ້ງເຂົ້າຫຼາຍເນາະ ໜຶ້ງເຂົ້າຫຼາຍກິນບໍ່ໝົດ ກໍສາມາດມາເຮັດໄດ້ເດີທຸກຄົນເນາະ. ແຕ່ວ່າໝາຍເຫດກ່ອນວ່າເຂົ້າເຮົາຕ້ອງອຸ່ນເນາະ ຕ້ອງມີຄວາມອຸ່ນຢູ່. ຈະມາປຸງລົດດ້ວຍຜົງນົວທຸກຄົນເນາະ ຜົງນົວແລ້ວກະເກືອເນາະ. ສູດນີ້ຈະບໍ່ໃສ່ກະທິເດີທຸກຄົນເດີເນາະ ສູດນີ້ຈະບໍ່ໃສ່ກະທິ ຈະໃສ່ແຕ່ເກືອ ແລ້ວກະຜົງນົວເທົ່ານັ້ນທຸກຄົນ. ໂຮຍໆໄປທຸກຄົນ ແລ້ວກະບໍ່ໃສ່ນ້ຳອີກ. ຫຼາຍຄົນງົງບໍ່ ເອົ້າ ເຮັດຈັ່ງຊີ້ມັນຊິແຊບບໍ່ທຸກຄົນ? ນີ້ແຫຼະທຸກຄົນ ຄືສູດຊາວວັງທີ່ເຮັດງ່າຍເດ້ທຸກຄົນ ເຮັດງ່າຍທີ່ສຸດເລີຍເນາະ. ກະຂະຫຍ້ຳໆເຂົ້າກັນທຸກຄົນ ຄ້າຍໆເຮັດຄືເຂົ້າບ່າຍເກືອໄດ໋ທຸກຄົນເນາະ ຄ້າຍໆຄືເຮັດຄືເຂົ້າບ່າຍເກືອ ຈະບໍ່ໄດ້ຄັ້ນຈົນອຽດຈົນໝຸ່ນທຸກຄົນ ແລ້ວກະໂຮຍໆໃສ່ເນາະ. ສາມາດຊິມເບິ່ງໄດ້ເດ້ທຸກຄົນເນາະ ຊິມເບິ່ງໄດ້ວ່າ ໂອ້ ລົດຊາດມັນໂອເຄແລ້ວບໍ່ຫັ້ນນະ. ແຕ່ຢ່າຫຼົງໃສ່ເກືອຫຼາຍເກີນໄປເດີທຸກຄົນເດີ ເພາະມັນຈະເຄັມໄດ້ເນາະ ເພາະວ່າເຮົາກໍປຸງລົດໃຫ້ກັບໄຂ່ເຮົາໄດ້ແລ້ວ ຕ້ອງເປັນລົດຊາດທີ່ກົມກ່ອມອ່ອນໆເນາະທຸກຄົນເນາະ. ຫຼັງຈາກນັ້ນເຮົາກໍຈະໄດ້ມາປັ່ນກັນທຸກຄົນ. ໄມ້ນີ້ເຮົາຈະໃຊ້ເປັນໄມ້ຄີບທູ ຫຼື ໄມ້ຕະກຽບເນາະທຸກຄົນເນາະ. ຈະບໍ່ໄດ້ເຫຼົາຄືແຕ່ກ່ອນແລ້ວ ຈະໃຊ້ເປັນໄມ້ທູ ຫຼື ໄມ້ຕະກຽບເລີຍ. ປັ່ນເຂົ້າຂຶ້ນມາ ຫຼື ຫຍິບເຂົ້າຂຶ້ນມາພໍດີຄຳພໍດີທີ່ເຮົາມັກຫັ້ນແຫຼະທຸກຄົນເນາະ ບໍ່ໃຫຍ່ເກີນໄປ ແລ້ວກໍບໍ່ນ້ອຍເກີນໄປ. ເອົາແບບໃຫ້ເວລາຈຸ່ມໄຂ່ ແລ້ວໃຫ້ໄຂ່ມັນຊຶມຊັບເຂົ້າດີທຸກຄົນ. ກັດກໍປະມານ ຜູ້ນ້ອຍກໍປະມານຫ້າຄຳ ຜູ້ໃຫຍ່ກໍປະມານສອງຄຳກໍໝົດແລ້ວເນາະ ປັ່ນທີ່ເຮົາປັ່ນນີ້ນະ. ເຮັດແບບໃຫ້ມັນເຂົ້າເນື້ອເຂົ້າໜັງ. ເປັນຫຍັງຍັງເອີ້ນສູດຊາວວັງ ກໍຍ້ອນແນວນີ້ແດ່ທຸກຄົນ. ບາງຄົນເຮັດເນາະ ຫຼື ບາງເຈົ້າເຂົາເຈົ້າເຮັດຂາຍນະ ເຮັດອັນໃຫຍ່ໆນະ ເວລາຈຸ່ມໄຂ່ ທາໄຂ່ແລ້ວມັນຈະບໍ່ເຂົ້າເນື້ອເຂົ້າໜັງ ມັນຈະໄດ້ກິນແຕ່ເຂົ້າເນາະ. ອັນນີ້ເຮົາຈະເຮັດໃຫ້ມັນເຂົ້າເນື້ອເຂົ້າໜັງ ຊຶມຊັບໃນການທາໄຂ່ ຈຸ່ມໄຂ່ເລີຍທຸກຄົນ. ຈະບໍ່ເປັນເຂົ້າຈີ່ທີ່ແບບໄຮ້ລົດຊາດເນາະ ອັນນີ້ຈະເປັນເຂົ້າຈີ່ທີ່ກົມກ່ອມທຸກຄົນເນາະ. ປັ່ນໄປທຸກຄົນ ປັ່ນໆ ນ່ຽງໆ ເຂົ້າໄປແບບນີ້ເລີຍທຸກຄົນ. ກົມກ່ອມຂະໜາດທຸກຄົນ ເຂັ້ມຂຸ້ນຂະໜາດ ເພາະເຮົາຈະບໍ່ປະສົມນ້ຳເລີຍເນາະ. ເຫັນບໍ່? ກໍຈະເປັນໜ້າຕາໜ້າແຊບແບບນີ້ແລ້ວທຸກຄົນ. ປັ່ນໄປຈົນກວ່າຈະແລ້ວເດີທຸກຄົນເດີ. ໃຜທີ່ປັ່ນບໍ່ເປັນກະ ເຮົາເຮັດວິດີໂອໄວ້ປັ່ນໄປເທື່ອລະອັນໃຫ້ເບິ່ງເລີຍ ເຊີນເບິ່ງໄດ້ເລີຍເດີ. ຄົບສີ່ໄມ້ແລ້ວທຸກຄົນ ເຮົາກໍຈະມາຄຸກໄຂ່ທຸກຄົນ ຫຼືມາແຊ່ໄຂ່ ຈຸ່ມໄຂ່ເນາະ. ບອກເລີຍສູດນີ້ບໍ່ມີການລະລາຍທຸກຄົນ ເຂົ້າຈະບໍ່ໝຸ່ນບໍ່ເລະອອກຈາກໄມ້ເດີທຸກຄົນເດີເນາະ. ສັງເກດເບິ່ງດີໆ ເຮົາຈະແຊ່ ແຊ່ນີ້ຖືວ່າໃຊ້ເວລາປະມານເກືອບ 5 ນາທີພຸ້ນເດ້ທຸກຄົນ ແຕ່ເຂົ້າເຮົາກໍບໍ່ມີການເຫຍື່ອຍກັນ ຈະບານເລີຍເນາະ ຈະໃຫ້ມັນຊຶມຊັບເຂົ້າຈີ່ ໃຫ້ມັນຄືຊຶມຊັບໄຂ່ທີ່ເຮົາຕີ ທີ່ເຮົາປຸງໄວ້ທຸກຄົນ. ຖ້າເຮົາປະສົມນ້ຳ ປະສົມແປ້ງໄປ ລົດຊາດມັນຈະບໍ່ເປັນຄືອໍຣິຈິນໍເນາະທຸກຄົນເນາະ ບໍ່ເປັນຄືຊາວວັງແບບດັ້ງເດີມວ່າຊັ້ນຊະ. ຈຸ່ມໆເຂົ້າໄປທຸກຄົນ ແລ້ວກະອີກຢ່າງນ້ຳມັນກະບໍ່ໄດ້ໃສ່ທຸກຄົນເນາະ. ອັນນີ້ຈະໃຫ້ຄວາມຫອມແບບທຳມະຊາດ ກົມກ່ອມແບບທຳມະຊາດ ບໍ່ຈຳເປັນຕ້ອງໃສ່ເຄື່ອງປຸງຫຼາຍທຸກຄົນເນາະ ບໍ່ຈຳເປັນຕ້ອງໄດ້ເຮັດຫຼາຍຂັ້ນຕອນຫຼາຍວິທີ. ຖ້າໃຜຄິດຮອດສູດເກົ່າສູດດັ້ງເດີມຫັ້ນນະທຸກຄົນ ໃຫ້ເຮັດສູດນີ້ທຸກຄົນ. ດົນໆມາກິນເທື່ອໜຶ່ງ ຈະເປັນລົດຊາດທີ່ແປກໃໝ່ ຫຼືເອົາໄປຂາຍທີ່ແບບສູດເຂົາເຈົ້າປຸງຫຼາຍຫັ້ນນະ ອັນນີ້ໄປຂາຍໃສ່ກັນນີ້ ໂອ້ ທຸກຄົນ ບອກເລີຍວ່າໂຕນີ້ກິນແລ້ວບໍ່ເບື່ອ ກິນແລ້ວບໍ່ລ່ຽນນະທຸກຄົນເນາະ. ຫຼັງຈາກຈຸ່ມໄຂ່ແລ້ວກໍມາຕັ້ງ ມາຂ້າງໄຟທຸກຄົນ ມາປີ້ງຫັ້ນແຫຼະເນາະ. ເຮັດໄຟກາງໆອ່ອນໆເນາະທຸກຄົນ ຈະບໍ່ເຮັດໄຟແຮງຈວດຈາດ ຈະບໍ່ເຮັດທຸກຄົນ ເພາະວ່າຈະເຮັດໃຫ້ເຂົ້າເຮົາກະແດງເນາະ ໃຫ້ກະແດງ ແລ້ວກະແຂງ. ເວລາທີ່ເຮົາປີ້ງປານນີ້ ເຮົາກໍຈະຄອຍພິກ ແລ້ວກະຄອຍຈຸ່ມໄຂ່ເລື້ອຍໆທຸກຄົນເນາະ. ຈະບໍ່ແມ່ນຈຸ່ມເທື່ອດຽວຕອນເຮົາແຊ່ຫັ້ນລະແລ້ວເດ້ ບໍ່ແມ່ນທຸກຄົນ. ອັນມັນແຫ້ງມັນກາມ ແລ້ວກະຈຸ່ມໄຂ່ໃສ່ຕະຫຼອດເລີຍ ເອົາຂຶ້ນມາຈຸ່ມ ເອົາຂຶ້ນມາຈຸ່ມທຸກຄົນ. ແລ້ວກະໂຕນີ້ກະເພີ່ມຄວາມແຊບເກືອບວ່າ 80 ເປີເຊັນທຸກຄົນເນາະ ເກືອບວ່າ 80 ເປີເຊັນທີ່ເພີ່ມຄວາມແຊບເນາະ. ນອກຈາກເຂົ້ານຸ້ມ ເຂົ້າບໍ່ໜຽວ ກອບນອກເນາະ ກອບນອກນຸ້ມໃນ ກົມກ່ອມອີ່ຫຍັງແລ້ວ ລົດຊາດຂອງການຈຸ່ມໄຂ່ຫຼາຍນີ້ຖືວ່າຍິ່ງແຊບໄປກວ່າອີກເນາະ. ປີ້ງໄປປີ້ງມາ ຈຸ່ມໄປຈຸ່ມມາທຸກຄົນ ກະສຸກໄດ້ທີ່ ແລ້ວກະກຽມຈັດຈານກັນເລີຍທຸກຄົນ. ນີ້ແຫຼະຄືສູດຊາວວັງຂອງພວກເຮົາເນາະ ສູດເຮັດງ່າຍໆ ບໍ່ຕ້ອງໄດ້ເຮັດຫຍັງຫຍຸ້ງຍາກ ບໍ່ຕ້ອງໃສ່ເຄື່ອງປຸງຫຼາຍ ເຮັດຕາມສູດນີ້ເອົາໄປກິນເລີຍ ແຊບແຮງ. ມາຟັງສຽງທຸກຄົນ. ກອບນອກນຸ້ມໃນ ຍົກໃຫ້ສູດຊາວວັງທຸກຄົນ ແຊບກົມກ່ອມ ຢ່າລືມໄປເຮັດກິນເດີ້.